ສາວໆ ດັບໄຟໄດ້ທຸກເມື່ອ ຮູ້ຈັກຜູ້ຊາຍຄົນນີ້ກັນ. ຢ່າບອກວ່າຮັກກັນ ຢ່າບອກວ່າສຳຄັນ. ເຈົ້າ ສະບາຍດີອີກເທື່ອໜຶ່ງເນາະ. ຫວັງວ່າຫຼາຍໆຄົນກໍຄົງຈະຈື່ຊູນີໄດ້ເນາະ ເພາະວ່າຂ້ອຍກໍເຄີຍມາລາຍການ Take Me Out ເທື່ອໜຶ່ງແລ້ວ ມາສຸດແລ້ວນີ້ກໍຖືກແບັກເອົາເນາະ ບໍ່ມີຜູ້ໃດເອົາເລີຍ. ເຫດຜົນຫຼັກໆກໍອາດຈະເປັນເພາະວ່າຂ້ອຍນັ້ນຈົນ. ແຕ່ວ່າພໍຂ້ອຍກັບເມືອບ້ານເນາະ ແມ່ຂ້ອຍບອກກັບມາອີກເທື່ອໜຶ່ງ ເພິ່ນວ່າເຮັດຈັ່ງໃດກໍໄດ້ລູກ ລູກຕ້ອງເອົາລູກໃພ້ມາລ້ຽງແມ່ໃຫ້ໄດ້. ຂ້ອຍຈຶ່ງກັບມາອີກເທື່ອໜຶ່ງເນາະ. ມາເທື່ອນີ້ຂ້ອຍກໍມີຫຼາຍສິ່ງຫຼາຍຢ່າງມານຳເລີຍ. ພໍຂ້ອຍກັບເມືອບ້ານເນາະ ກໍໄດ້ໄປຂໍຢືມຄວາຍໃນບ້ານມາປະມານຫ້າໂຕເນາະ ເພື່ອໃຫ້ທຸກຄົນຮູ້ວ່າຂ້ອຍກະມີງົວມີຄວາຍລ້ຽງຄືກັນ. ແລະ ອີກຢ່າງໜຶ່ງເນາະ ຂ້ອຍກະຖືວ່າໄດ້ໄປຢືມເງິນທະນາຄານມາຫຼາຍສິບລ້ານເຕີບ ເພື່ອວ່າຊິເອົາມາລ້ຽງຄົນທີ່ຂ້ອຍຊິເອົາໄປຢູ່ນຳນີ້ໃຫ້ໄດ້ເນາະ. ຢືມເງິນທະນາຄານມາຫຼາຍສິບລ້ານເຕີບເນາະ. ຢືມມາຍ້ອນຫຍັງ? ສາເຫດຫຼັກໆກໍຄືວ່າເອົາໄປລ້ຽງເນາະ ຄົນທີ່ວ່າຊິໄປຢູ່ນຳຂ້ອຍນີ້ເນາະ. ແລະ ອີກຢ່າງໜຶ່ງ ຖາມວ່າຂ້ອຍມັກຜູ້ໃດບໍ່ໃນ 30 ຄົນເນາະ ທີ່ວ່າກຳລັງເປີດໄຟນີ້? ຂ້ອຍມັກໝົດທຸກຄົນເລີຍເນາະ. ໃຈແທ້ຂ້ອຍກໍຢາກໄດ້ໝົດ 30 ຄົນນີ້ ແຕ່ວ່າຂ້ອຍບໍ່ແມ່ນຄົນຫຼາຍໃຈເນາະ ຂ້ອຍເປັນຄົນໃຈດຽວ. ຫຼາຍຄົນກໍຖາມຂ້ອຍມາເນາະວ່າເປັນຫຍັງຈຶ່ງມາເປັນເທື່ອທີສອງເນາະ ເພາະວ່າຂ້ອຍຮູ້ສຶກວ່າເນື້ອຄູ່ຂອງຂ້ອຍ ພາຍໃນ 30 ຄົນນີ້ຕ້ອງມີຢູ່ແລ້ວຫ້າຄົນ ເນື້ອຄູ່ຂອງຂ້ອຍ. ຂ້ອຍຊິເລືອກເອົາຜູ້ໃດຜູ້ໜຶ່ງທີ່ວ່າຮັກຂ້ອຍແທ້ໆ ຂ້ອຍຈຶ່ງຊິເອົາເນາະ. ແລະ ອີກຢ່າງໜຶ່ງເນາະ ຫຼາຍໆຄົນກໍອາດຈະຮູ້ຈັກຂ້ອຍບໍ່ທັນ ຮູ້ຈັກຂ້ອຍດີພໍ. ເຖິງວ່າໜ້າຕາຂ້ອຍອາດຈະດີ ແຕ່ວ່ານິໄສຂ້ອຍເລິກໆແທ້ເປັນຄົນຂີ້ຄ້ານເນາະ ມັກງ່າຍ ຫຼາຍໃຈ ຂີ້ຕົວະ ບໍ່ມີຫຍັງດີນະເນາະ ນິໄສເນາະ. ເຖິງວ່າຂ້ອຍອາດຈະເປັນຄົນຂີ້ຮ້າຍເນາະ ແຕ່ວ່າເລິກໆແລ້ວຈິດໃຈຂອງຂ້ອຍນັ້ນເປັນຄົນທີ່ຖີ່ເນາະ. ແລະ ສຸດທ້າຍນີ້ເນາະ ຂ້ອຍກໍຂໍຝາກເຖິງສາວໆທີ່ວ່າກຳລັງເປີດໄຟໄວ້ພາຍໃນ 30 ຄົນນີ້ເນາະ. ຖ້າເຈົ້າເລືອກຄົບຄົນຫຼໍ່ຄົນລວຍ ແລ້ວລຳບາກໃຈບໍ່ມີຄວາມສຸກ ເຈົ້າລອງເບິ່ງຄົນທີ່ວ່າທຸກແຕ່ຈິງໃຈ ແລະກະມີຄວາມຂີ້ຄ້ານໜ້ອຍໜຶ່ງ ແລ້ວລອງມາຮັກກັນເບິ່ງເນາະ ເຮົາຈະໃຊ້ໜີ້ໄປນຳກັນຢ່າງມີຄວາມສຸກເນາະ. ຊິເຮັດຈັ່ງໃດໃຫ້ມັນລືມເຈົ້າໄປຈາກຫົວໃຈດວງນີ້ Why you playing me ແບບຂ້ອຍບໍ່ແມ່ນຄົນ ວ່າ I have to ທົນຢູ່ກັບຄວາມເຈັບຊ້ຳ ເຈັບແລ້ວກໍຕ້ອງຈຳ ເປັນເລື່ອງທຳມະດາ ຖ້າວ່າຮັກກັນນາໆ ມັນຍາກຂະໜາດນີ້ ກໍຕ້ອງຈົບພຽງເທົ່ານີ້ ພໍທີຢ່າຟື້ນເລີຍ. ໃຫ້ວັນນີ້ you and I ຜູ້ຊາຍຄົນນີ້ໃຫ້ເປີດໄຟໄວ້ ແຕ່ຖ້າໄມ່ຊອບ ດັບໄຟ.